ການປົກຄອງບ້ານໜອງໜ້ຽງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ສຳເລັດການຈັດຕັ້ງປະຕິບັດແຜນການພັດທະນາ ແລະ ການກໍ່ສ້າງລະບົບເສັ້ນທາງຢູ່ຮ່ອມ 3 ຂອງບ້ານ ທີ່ມີຄວາມຍາວ 300 ກວ່າແມັດ ຈາກເສັ້ນທາງທຳມະດາເປັນເສັ້ນທາງເບຕົງເສີມເຫຼັກ, ພ້ອມທັງໄດ້ຈັດພິທີມອບເສັ້ນທາງດັ່ງກ່າວໃຫ້ປະຊາຊົນພາຍໃນບ້ານ ແລະ ໃນທົ່ວສັງຄົມ ໄດ້ນຳໃຊ້ໄດ້ຢ່າງສະດວກ ແລະ ເປັນປົກກະຕິ ໃນວັນທີ 31 ພຶດສະພາ 2025 ນີ້ ໂດຍມີທ່ານນາງ ມຸນລາ ແສນອຸດົມ ເລຂາພັກບ້ານ, ນາຍບ້ານບ້ານໜອງໜ້ຽງ ພ້ອມດ້ວຍບັນດາອົງການຈັດຕັ້ງ ແລະ ປະຊາຊົນພາຍໃນບ້ານເຂົ້າຮ່ວມ. ໃນໂອກາດນີ້, ທ່ານນາງ ມຸນລາ ແສນອຸດົມ ໄດ້ລາຍງານໃຫ້ຮູ້ວ່າ ແຜນພັດທະນາ ແລະ ກໍ່ສ້າງລະບົບເສັ້ນທາງຢູ່ຮ່ອມ 3 ຂອງບ້ານໜອງໜ້ຽງໃນຄັ້ງນີ້ ມີມູນຄ່າການກໍ່ສ້າງທັງໝົດ 853,990,000 ກີບ. ໃນນີ້ມີທຶນຂອງປະຊາຊົນພາຍໃນບ້ານປະກອບສ່ວນ 177,420,000 ກີບ ແລະ ທຶນທີ່ໄດ້ມາຈາກເຈົ້າອະທິການວັດບ້ານໜອງໜ້ຽງ ໄດ້ນຳພາພໍ່ແມ່ປະຊາຊົນເຮັດບຸນຜ້າປ່າສາມັກຄີຈຳນວນໜຶ່ງ ໂດຍໄດ້ເລີ່ມຈັດຕັ້ງປະຕິບັດມາແຕ່ວັນທີ 1 ມີນາ 2025 ແລະ ໄດ້ສຳເລັດ 100% ໃນວັນທີ 18 ພຶດສະພາ 2025. ໃນນີ້ມີການພັດທະນາ ແລະ ກໍ່ສ້າງຈາກເສັ້ນທາງທຳມະດາໃຫ້ເປັນເສັ້ນທາງເບຕົງເສີມເຫຼັກ, ມີຄວາມຍາວ 310 ແມັດ, ຄວາມກວ້າງ 5 ແມັດ, ມູນຄ່າການກໍ່ສ້າງ 595,370,000 ກີບ ແລະ ການກໍ່ສ້າງລະບົບຮ່ອງລະບາຍນ້ຳເສຍຈຳນວນ 32 ຈຸດ, ມູນຄ່າ 258,620,000 ກີບ. ໃນໂອກາດດຽວກັນນີ້, ທ່ານນາງ ມຸນລາ ແສນອຸດົມ ນາຍບ້ານບ້ານໜອງໜ້ຽງ ຍັງໄດ້ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຕໍ່ອົງການຈັດຕັ້ງທຸກພາກສ່ວນ, ພະນັກງານ, ທະຫານ, ຕຳຫຼວດ, ຜູ້ປະກອບການທຸລະກິດຄ້າຂາຍ, ຕະຫຼອດຮອດພໍ່ແມ່ປະຊາຊົນ ທີ່ໄດ້ປະກອບສ່ວນວັດຖຸປັດໄຈ ແລະ ເຫື່ອແຮງເຂົ້າໃນການພັດທະນາ ແລະ ກໍ່ສ້າງລະບົບເສັ້ນທາງຢູ່ຮ່ອມ 3 ຂອງບ້ານໜອງໜ້ຽງໃນຄັ້ງນີ້, ເຊິ່ງເປັນການປະກອບສ່ວນທີ່ສຳຄັນເຂົ້າໃນການສ້າງສາພັດທະນາລະບົບພື້ນຖານໂຄງລ່າງ, ກໍຄືການກໍ່ສ້າງເສັ້ນທາງສາທາລະນະໃຫ້ທຸກຄົນໃນສັງຄົມໄດ້ນຳໃຊ້. ຮູ້ສຶກພາກພູມໃຈທີ່ໄດ້ນຳພາພໍ່ແມ່ປະຊາຊົນສ້າງທາງເບຕົງຮ່ອມ 3 ກໍຄືເບຕົງເສີມເຫຼັກຂອງບ້ານໜອງໜ້ຽງ ໃນຄວາມຍາວ 310 ແມັດ, ກວ້າງ 5 ແມັດເນາະ. ເສັ້ນທາງດັ່ງກ່າວແມ່ນການປະກອບສ່ວນຂອງພໍ່ແມ່ປະຊາຊົນ. ເສັ້ນທາງດັ່ງກ່າວຊິເກີດຂຶ້ນໄດ້ກໍຍ້ອນຄວາມສາມັກຄີ, ຄວາມສາມັກຄີກຸ້ມລຸມຂອງພໍ່ແມ່ປະຊາຊົນເນາະ ທີ່ໄດ້ເອົາໃຈໃສ່, ທີ່ໄດ້ປະກອບສ່ວນເງິນ ຫຼືວ່າທຶນຮອນນັ້ນລະ ຂອງແຕ່ລະຄອບຄົວເນາະ. ກໍຄືບ້ານໜອງໜ້ຽງຂອງພວກເຮົາມີຈຳນວນ 445 ຫຼັງຄາເຮືອນ ແລະ ພວກເຮົາໄດ້ປະກອບສ່ວນ ແຕ່ລະຄອບຄົວກໍມີສ່ວນຮ່ວມໃນການສ້າງສາເສັ້ນທາງດັ່ງກ່າວ ກໍຄືຄອບຄົວໜຶ່ງ 1,300,000 ກີບ ແລະ ພໍ່ແມ່ປະຊາຊົນກໍເຫັນດີໃນການໃຫ້ທາງອຳນາດການປົກຄອງຂອງເຮົາເປັນແກນນຳໃນການນຳພາພໍ່ແມ່ປະຊາຊົນ ແລະ ກໍລະດົມເງິນຈາກພໍ່ແມ່ປະຊາຊົນແຕ່ລະຄອບຄົວເນາະ. ກະພວກເຮົາກະຈຶ່ງໄດ້ສຳເລັດ ຄືມາຮອດທຸກມື້ນີ້.